ອົານີ້ ແຮ່ງລົງໄປກວ່າເກົ່າອີກບາດນີ້ ເອົາ 86 ກະທຳມະດາ. ຍານຫຼືກະຊັບເຂົ້າ? ກະຊັບ ໜ້າຈະກະຊັບ. ອີ່ຫຍັງສູ? ກິນແຕ່ບໍ່ຮູ້ອີ່ຫຍັງ ວ່ານີ້ຖາມກະຊັບບໍ່ ບໍ່ກະຊັບວ່າຊັ້ນ. ອິວມັນຮູ້ເລີຍວ່າກະຊັບແມ່ນບໍ່? ວ່າແຕ່ລະມື້ອາບນ້ຳຫັ້ນນະ ຈະມັກຈັບທ້ອງຕົວເອງຢູ່ແລ້ວ. ອ່າຮະ. ເຮົາອັນຕຸ້ຍເນາະ ຕ້ອງໄດ້ແບບ ໄດ້ອັນນັ້ນຫັ້ນນະ. ອ່າຮະ ຕ້ອງຫຸກໃຕ້ທ້ອງທີ່ມັນພັບລົງ. ແມ່ນ ຫຸກໃຕ້ທ້ອງທີ່ມັນພັບລົງແລ້ວ ຮູ້ສຶກວ່າ ອຸ້ຍ ອີ່ຫຍັງວະ ໜ້າ ຄືທ້ອງກູມັນດີຂຶ້ນ ກະຊັບຂຶ້ນ. ແມ່ນ ມັນຄືແໜ້ນໆ ແລ້ວມັນບໍ່ຍານຫັ້ນນະ. ອ່າຮະ ອ່າຮະ. ໝາຍ ແລ້ວກິນມື້ທີສອງ ມື້ທີສອງອັນ ຮູ້ສຶກວ່າໜ້າຫັ້ນນະ ເຮົາເຂົ້າກອບຂຶ້ນ. ແມ່ນ ຮູ້ສຶກເອງ ແຕ່ວ່າຄົນທີ່ວ່າເຫັນເຮົາທຸກມື້ມັນກໍຄືທຳມະດານະ. ອ່າຮະ ແຕ່ວ່າໂຕເຮົາເອງຮູ້ສຶກວ່າ ແຕ່ເຂົາທ້ວງບໍ່ວ່າເຮົາຈ່ອຍລົງ? ຄົນທີ່ວ່າເຫັນທຸກມື້ຫັ້ນກໍບໍ່ທ້ວງ. ອ່າຮະ. ແຕ່ວ່າຄົນທີ່ວ່າອັນດົນໆເຫັນ ທີ່ວ່າຕອນເຫັນເຮົາຕອນເຮົາຕຸ້ຍຫັ້ນນະ. ອ່າຮະ. ແບບວ່າ ເຫັນແບບມັນນັ້ນລົງອີ່ຫຼີນະ. ແຕ່ວ່າກໍຍອມຮັບວ່າ ນີ້ເຫັນໄດ້ຊັດເຈນເລີຍໜ້າທ້ອງ. ຄືກ່ອນໜ້ານັ້ນເຮົາໄປກິນຕົວອື່ນ ແຕ່ມັນບໍ່ກະຊັບ ເຖິງວ່າເຮົາຊິອອກກຳລັງກາຍສ່ຳໃດ ໜັກສ່ຳໃດ ມັນກໍບໍ່ລົງງ່າຍແບບນີ້. ແມ່ນ ແລ້ວກໍຈະກິນບໍ່ໄດ້ດົນຄືອັນນີ້ຫັ້ນນະ. ສອງມື້ຫຼືສາມມື້ນີ້ຖືວ່າເຊົາກິນແລ້ວ. ໂອເຄ ເພາະວ່າອີ່ຫຍັງ ມັນອັນນີ້ ແລ້ວກໍສັ່ນ ອັນນີ້ນີ້ກໍບີບເຂົ້າ ບີບເຂົ້າ ແລ້ວກໍສັ່ນ. ອັນນີ້ມັນຄ້າຍໆຄືກິນຜົງຂະໜົມ ຫຼືວ່າກິນຜົງໂກໂກ້ ຕື່ນເຊົ້າຂຶ້ນມາເທົ່ານັ້ນແມ່ນບໍ່? ມັນກໍເລີຍເຮັດໃຫ້ແຮັບປີ້ກັບການກິນ ແລ້ວກໍການທີ່ແບບວ່າໃຊ້ຊີວິດເຮົາແບບວ່າ ແມ່ນ ແລ້ວກໍເຫັນແລ້ວແບບແຮັບປີ້ກັບຜົນມັນ. ແລ້ວອີກຢ່າງໜຶ່ງ ເຮົາບໍ່ເຄີຍໃສ່ເສື້ອເຂົ້າໃນ ເຮົາກໍໄດ້ໃສ່ແມ່ນບໍ່? ແລ້ວກໍມີຄວາມໝັ້ນໃຈກ້າເອົາເຂົ້າໃນ. ອັນນີ້ເດ ເປັນຈັ່ງໃດ? ໝູ່ຊິບໍ່ທ້ວງເຮົາວ່າຕຸ້ຍອີກແລ້ວແມ່ນບໍ່? ຊິເອົາໄປປະກາດເຊຈ່ອຍ ໆ. ເອື້ອຍຊິຖ້າມື້ນັ້ນເດີ ບອກເອື້ອຍແດ່ເດີ ເອື້ອຍຊິເອົາດອກໄມ້ໄປໃຫ້ ໃຫ້ຮັບໃບປະກາດວ່າຕອນທີ່ເຮົາຈ່ອຍແມ່ນບໍ່? ສະບາຍດີອິວ. ສະບາຍດີ. ເປັນຈັ່ງໃດ? ຮູ້ສຶກດີຂຶ້ນ ໂດຍສະເພາະຊ່ວງທ້ອງນ້ອຍເນາະ. ທຳອິດຫັ້ນໂຕເອງເປັນຄົນຕຸ້ຍ. ໂດຍ. ຕຸ້ຍແລ້ວບັດນີ້ ທ້ອງມັນຈະເປັນຊັ້ນນີ້ ແລ້ວມັນກໍພັບ. ແມ່ນ ແລ້ວຊັ້ນລຸ່ມນີ້ມັນກໍຈະພັບ ຊ່ວງທ້ອງນ້ອຍຫັ້ນນະ. ໂດຍ. ແລ້ວເວລາອາບນ້ຳເນາະ ເຮົາຈະຮູ້ສຶກວ່າ ໂອ້ ມັນຢ່ອນ ແລ້ວເຫື່ອມັນກໍມັກອອກ. ເອົາງ່າຍໆ ຂໍໂທດຫຼາຍໆວ່າ ເຮົາຍັງບໍ່ໄດ້ມີຄອບຄົວ ຍັງບໍ່ໄດ້ແຕ່ງງານ ແຕ່ວ່າຜະເອີນວ່າຄ້າຍໆຄືຫຸ່ນໂຕເອງ ຄືເຄີຍມີລູກມາແລ້ວ ຖືກຕ້ອງບໍ່? ໂດຍ ມີແຕ່ງງານແລ້ວ ແຕ່ວ່າເຮົາຍັງບໍ່ໄດ້ມີລູກເທື່ອຫັ້ນນະ. ແລ້ວບັດນີ້ ມັນຕຸ້ຍຫຼາຍ ມັນຢ່ອນ ແຕ່ວ່າຮູ້ສຶກວ່າກິນອັນນີ້ພາຍໃນທິດໜຶ່ງຫັ້ນນະ ເຮົາຈະຈັບທ້ອງທຸກມື້ ທຸກມື້. ໂດຍ. ທຸກມື້ ທຸກມື້ ແລ້ວຮູ້ສຶກວ່າ ທ້ອງອັນນີ້ມັນຄືແບບກະຊັບຂຶ້ນ. ແມ່ນ ມັນບໍ່ຍານຄືແຕ່ກີ້ຫັ້ນນະ ແລະ ກິນສອງສາມມື້ທຳອິດຫັ້ນຮູ້ສຶກ ຄົນອື່ນ ໂດຍ ຄົນອື່ນອາດຈະເບິ່ງເຮົາບໍ່ຮູ້ ແຕ່ວ່າເຮົາໂຕເອງຫັ້ນນະ ຮູ້ສຶກວ່າອັນນີ້ມັນເຂົ້າຫັ້ນນະ. ໂດຍ. ສິ່ງທີ່ວ່າເຫັນໄດ້ຊັດແທ້ໆ ແລ້ວແມ່ນທ້ອງນ້ອຍເລີຍ. ແຮັບປີ້. ແຮັບປີ້. ທີ່ຜ່ານມາບໍ່ແຮັບປີ້ກັບຊີວິດ ຕອນນີ້ແຮັບປີ້. ໝູ່ມັກເຍີ້ຍ ເອີຍ ເຖົ້າ ລົດຫຸ່ນ ຊິຈ່ອຍເດືອນ 11 ແຕ່ວ່າຄັນເຫັນແນວນີ້ນະ ຄິດວ່າເດືອນ 11 ໜ້າຈະທັນແລ້ວ. ໂອເຄ ເອື້ອຍ congratulation ໄວ້ກ່ອນວ່າເດືອນ 11 ນ້ອງຕ້ອງຈ່ອຍກວ່ານີ້ແນ່ນອນ. ໂດຍ. ເພາະວ່າຕອນນີ້ເຮົາລົງຢູ່ປະມານໂລປາຍ ແຕ່ວ່າຮອບແອວເຮົາລົງຫຼາຍ. ແມ່ນ. ດີໃຈນຳອິວທີ່ໃຊ້ຊີວິດແບບແຮັບປີ້. ໂດຍ. ແລ້ວກໍຊິສູ້ຕໍ່ບໍ່? ສູ້ ສູ້ໃຫ້ທັນເດືອນ 11. ໂອເຄ ຊັ້ນດຽວທິດໜ້າເຮົາມາເຈີກັນອີກເທື່ອໜຶ່ງເນາະ. ໂດຍ. ໂອເຄ ຄອນເກຣດເດີອິວ ຂອບໃຈຫຼາຍໆ. ໂດຍ ຂອບໃຈ. ສະບາຍດີຈິມ. ສະບາຍດີເອື້ອຍ. ຫຸ່ນມື້ນີ້ເປັນຈັ່ງໃດ? ຜົນຕອບຮັບ. ຮູ້ສຶກດີ ແລ້ວກະໝັ້ນໃຈຂຶ້ນ ເພາະວ່າຮູ້ສຶກດ່ຽວລົງຈາກເສື້ອ ບໍ່ໄດ້ເອົານຸ່ງເສື້ອເຂົ້າໃນຈັກເທື່ອ ກະກ້ານຸ່ງເສື້ອເຂົ້າໃນແລ້ວທີນີ້. ແທ້ ບໍ່ໄດ້ຕົວະເອື້ອຍຕິ? ບໍ່ ເພາະວ່າຖາມໃຜກໍຮູ້ ຖາມຄົນຫ້ອງການ ຄົນຫ້ອງການກໍຖາມວ່າ ມື້ນີ້ນຸ່ງເສື້ອເຂົ້າໃນ. ມື້ນີ້ກະກ້ານຸ່ງເສື້ອເຂົ້າໃນ ຮູ້ສຶກວ່າທ້ອງລົງ. ໂດຍ. ກະຊັບຂຶ້ນ ແຕ່ວ່າຜົນຕອບຮັບດີ ຍ້ອນວ່າກິນແລ້ວບໍ່ມີຜົນຂ້າງຄຽງຫຍັງ ບໍ່ເມື່ອຍ ໃຊ້ຊີວິດປົກກະຕິ. ກິນຫຍັງຫຼາຍຂຶ້ນບໍ່? ບໍ່ ຢາກກິນໜ້ອຍລົງ ກິນອີ່ມໄວ. ແລ້ວຢາກໃຫ້ ເຮັດໃຫ້ຢາກກິນຫວານ ກິນອີ່ຫຍັງແບບຈຸກໆຈິກໆບໍ່? ບໍ່ ບໍ່ ຈາກເຄີຍກິນແບບມັກກິນເຂົ້າຕົ້ມຂະໜົມຫຍັງຊີ້ ກະບໍ່ກິນ ຍ້ອນວ່າມັນອີ່ມນະ ມັນອີ່ມໃນໂຕ ມີແຕ່ກິນນ້ຳ. ໂດຍ. ຢາກກິນນ້ຳຊື່ໆ. ໂອເຄ ກໍຄືເຮົາໃຊ້ຊີວິດໄດ້ດີຂຶ້ນ. ແມ່ນ. ຍ້ອນວ່າເຮົາ ນ້ຳໜັກເຮົາລົງ. ແມ່ນ. ແລ້ວກະຮອບແອວອີ່ຫຍັງເຮົາກະລົງ. ແມ່ນ ເພາະວ່ານຸ່ງເຄື່ອງຮູ້ສຶກໝັ້ນໃຈຂຶ້ນ. ຄືນຸ່ງສິ້ນຜ່ານມາເນາະ ເຮົາກໍຈະຮູ້ເນາະວ່າເຮົານຸ່ງລະດັບໃດ. ໂດຍ. ແຕ່ວ່າອາທິດນີ້ໄປວຽກ ໄດ້ຫຍັບຂໍສິ້ນ. ໂອເຄ. ຫຍັບເຂົ້າ. ໂດຍ. ຄືຮູ້ສຶກດີຂຶ້ນ ແລ້ວມື້ນີ້ວັນສຸກກໍເລີຍນຸ່ງໂສ້ງໄປວຽກ ແລ້ວເອົາເສື້ອເຂົ້າໃນ. ແລ້ວກໍມີຄົນທ້ວງ. ແມ່ນ ເພາະວ່າຕົວເອງໄປປົວໜ້າເນາະ ເພາະວ່າທິດໜຶ່ງຈະໄປເທື່ອໜຶ່ງຊີ້ນະ. ທິດໜຶ່ງເຂົາເຈົ້າຈະເຫັນເທື່ອໜຶ່ງ ເຂົາເຈົ້າ ຈ່ອຍລົງເນາະ ເຂົາເຈົ້າກໍຖາມວ່າຈ່ອຍລົງຫວາ ໜ້ອຍໜຶ່ງ ນ້ອງກໍວ່າ. ໂອເຄ. ວ່າຕົວເອງຮູ້ສຶກວ່າຕົວເອງທ້ອງຫຍັງລົງເນາະ ກໍຖາມຜົວວ່າ ຮູ້ສຶກວ່າເຂົາລົງຢູ່ຫວາ? ຜົວກໍວ່າ ເອີ ເຂົາລົງຢູ່ ເຂົາວ່າ ທັງທີ່ວ່າຫາກະທິດດຽວ. ມັນຊິສູ້ຕໍ່ບໍ່? ສູ້ແທ້ ສູ້ແນ່ນອນ. ໂອເຄ ຊັ້ນທິດໜ້າເຮົາອາດຊິເຈີກັນວັນສຸກອີກເທື່ອໜຶ່ງເນາະ. ໂດຍ ໄດ້. ໂອເຄ ຊັ້ນຂອບໃຈຈິມຫຼາຍໆເດີ. ໂດຍ ຂອບໃຈ. ໂດຍ ສະຫວັດດີ. ເຈົ້າ. ສະບາຍດີເປຍ ເປັນຈັ່ງໃດ? ໂດຍ ຮູ້ສຶກດີ ຮູ້ສຶກວ່າລົງຫຼາຍ. ລົງຫຼາຍ ແລ້ວໝູ່ທ້ວງບໍ່? ໂດຍ ໝູ່ທ້ວງວ່າລົງ ເພາະວ່າໜ້າມັນຈະນັ້ນ ໜ້າມັນເປັນ V shape ຂຶ້ນ. ໂດຍ. ບໍ່ມີໜຽງ ເລີ່ມຈະບໍ່ມີໜຽງ ແຕ່ກໍຍັງມີຢູ່. ໂດຍ. ມັນເລີ່ມກະຊັບເຂົ້າ. ແຕ່ເອື້ອຍ ເມື່ອກີ້ນີ້ເອື້ອຍແທກ ເບິ່ງແທກແອວ ແທກສະໂພກກໍລົງຫຼາຍເດ້. ໂດຍ ນ້ຳໜັກກໍລົງຫຼາຍ. ແມ່ນ ນ້ຳໜັກ ຫາກໍກິນອາທິດດຽວ ອາທິດແລ້ວນີ້ຍັງ 77.8 ອາທິດນີ້ແມ່ນ 74.6. ແນວນີ້ສະແດງວ່ານ້ອງອົດອາຫານແມ່ນບໍ່? ບໍ່ ກິນປົກກະຕິ ແຕ່ວ່າກິນແລ້ວມັນອີ່ມໄວ. ມັນເຮັດໃຫ້ເຮົາແໜ້ນຫວາ? ແມ່ນ. ຢູ່ຍາກບໍ່? ບໍ່ ຢູ່ງ່າຍ. ແລ້ວຕັ້ງແຕ່ຍາມຕື່ນເຊົ້າມາກິນ ແລ້ວຈົນຮອດຄ່ຳຈັ່ງຊີ້ນະ ເຮັດໃຫ້ນ້ອງຮູ້ສຶກແບບເຈັບຫົວ ມົວເກົ້າ ແບບຢູ່ຍາກອີ່ຫຍັງບໍ່? ບໍ່ ປົກກະຕິດີ. ແມ່ນບໍ່? ໂອເຄ ຊັ້ນຊິສູ້ຕໍ່ຢູ່ບໍ່? ສູ້. ເພາະວ່າຕັ້ງໃຈຊິຈ່ອຍໃຫ້ໄດ້ ໄປຮັບໃບປະກາດ. ມື້ໃດຮັບໃບປະກາດ? ປະມານເດືອນ 9 ເດືອນ 10. ເດືອນ 10 ເດືອນ 10 ກໍເຫຼືອເວລາແຄ່ເດືອນເຄິ່ງ ຖືກບໍ່? ໂດຍ. ເອື້ອຍຄິດວ່າໜ້າຈະລົງເນາະ ຂໍລົງອີກເດືອນເຄິ່ງຈັກ 10 ໂລເນາະ. ໂດຍ. ໂດຍ ຊັ້ນສູ້ຕໍ່ແມ່ນບໍ່? ໂດຍ ສູ້. ໂອເຄ ຊັ້ນທິດໜ້າເອື້ອຍລົບກວນນ້ອງມາອີກເທື່ອໜຶ່ງເນາະ. ໂດຍ. ໂດຍ ເອື້ອຍຂອບໃຈຫຼາຍໆເດີ. ໂດຍ ຂອບໃຈ. ສະບາຍດີອີ່ແມ່. ສະບາຍດີ. ອີ່ແມ່ເປັນຈັ່ງໃດ? ແນວໃດເປັນຈັ່ງໃດ? ຫຸ່ນ. ໂອ້ ຫຸ່ນລົງ ກິນມາໄດ້ 7 ມື້ຫັ້ນແມ່ນມາລົງສ່ຳໜຶ່ງ ແຕ່ວ່າດຽວນີ້ຮູ້ສຶກລົງ 2 ໂລ. ອວຍລູກສາວແມ່ນບໍ່? ຮະ? ອວຍລູກສາວຢູ່ແມ່ນບໍ່ ວ່າຜະລິດຕະພັນລູກດີ? ດີ. ດີແທ້ຫຼືວ່າດີຂີ້ຕົວະ? ດີແນ່ນອນ ເພາະວ່າທ້ອງແມ່ມັນລົງອີ່ຫຼີ. ແມ່ນບໍ່? ເອີ ສາຍເອົາບໍ່ລະ? ບໍ່ ລົງອີ່ຫຼີ. ແມ່ນບໍ່? ລົງສອງເບື້ອງນີ້. ເອົ້າ ຈະບາຍເບິ່ງນີ້ ບໍ່ແມ່ນແມ່ເວົ້າຫຼິ້ນ. ເອົ້າ ກໍຮູ້ວ່າມັນລົງ ຈັກໜ່ອຍເຂົາຊິວ່າແມ່ລູກອວຍກັນເອງ. ບໍ່ ລົງ ລົງ ບໍ່ ລົງອີ່ຫຼີ. ແຕ່ວ່າສົ້ງແມ່ຫຼົມຂຶ້ນແມ່ນບໍ່? ແມ່ນ ເພາະວ່າເຮົາຕະກີ້ອັນແມ່ ຂໍໂທດນຳ ຕະກີ້ແມ່ນັ່ງຫັ້ນນະ ໂຕນີ້ມັນສວດຫຼາຍ ແຕ່ວ່າດຽວນີ້ມັນບໍ່ ນີ້ເດ້ ຕະກີ້ມັນເປັນສາມຊັ້ນ. ເອີ. ບໍ່ ຕະກີ້ມັນເປັນແພັກດຽວຫັ້ນນະ ມັນເປັນວັນແພັກ ໃຫຍ່ຢູ່ທາງຫຼັງ ມັນອອກມາຈັ່ງຊີ້. ເອີ ແມ່ນລະ ນີ້ເດ້. ຮູ້ສຶກແບບຢູ່ສະບາຍຂຶ້ນບໍ່ແມ່? ແມ່ນ. ບໍ່ປວດຂາ? ບໍ່. ໂອເຄ. ມັນເບົາຂຶ້ນ. ສະແດງວ່າຄົນເຖົ້າກິນໄດ້ ຄົນສູງອາຍຸກິນໄດ້ ແລ້ວກະທີ່ສຳຄັນ ທີ່ແອມເຮັດອັນນີ້ຫັ້ນນະ ກໍຍ້ອນວ່າຢາກໃຫ້ແມ່ຫັ້ນມີຫຸ່ນ ບໍ່ເຖິງຂັ້ນວ່າຫຸ່ນທີ່ດີ ແຕ່ວ່ານ້ຳໜັກເລີ່ມລົງແດ່ໜ້ອຍໜຶ່ງ ແລ້ວກໍຢາກໃຫ້ແມ່ຫັ້ນໃຊ້ຊີວິດແບບເວລາໄປທ່ຽວກັບລູກເນາະ ໂອເຄ ໄດ້ກິນ ໄດ້ຍ່າງຊັອບປິງເນາະ ອັນທີ່ສຳຄັນກິນບໍ່ປານໃດ ຊັອບປິງຫັ້ນເປັນຫຼັກແມ່ນບໍ່? ແມ່ນ. ໂອເຄ ໂອ້. ຕອນນີ້ແມ່ກິນມາຈັກອາທິດ? 2 ອາທິດ. ແຕ່ວ່າອີລູກສາວໃຫ້ແຕ່ 2 ອາທິດ. ແມ່ນ. ຮະ? ຖ້າບໍ່ໃຫ້ກິນເຮັດຈັ່ງໃດ? ບໍ່ໃຫ້ກິນກໍລັກກິນ. ຂອງຈັ່ງຊີ້ມັນຕ້ອງລັກກັນກິນ. ໂອເຄ ຂອບໃຈແມ່ຫຼາຍໆ. ຂອບໃຈແມ່ເດີທີ່ອວຍລູກ. ອັນນີ້ແມ່ນແມ່ບັງເກີດເກົ້າຂອງເອື້ອຍ ແມ່ນເອື້ອຍກົກ ແລ້ວກະເປັນທັງແມ່ ເປັນທັງໝູ່ ແລ້ວກະເປັນ everything ເວລາທີ່ອົກຫັກ ແມ່ກະໄຫ້ນຳ. ສະບາຍດີເຢລີ ເປັນຈັ່ງໃດຜິວ ຮູ້ສຶກແບບໃດແດ່ ກິນແລ້ວອາທິດໜຶ່ງ? ກິນແລ້ວກໍຄືນອນເດິກສ່ຳໃດ ຕື່ນມາໜ້າກໍບໍ່ໂຊມ ເພາະວ່າໜ້າຮູ້ສຶກວ່າແບບໜ້າສົດກໍຄືໃສຂຶ້ນ. ໂດຍ ອັນນີ້ເວົ້າຕາມຄວາມເປັນຈິງເລີຍເຈົ້າ. ໂດຍ ແລ້ວກໍປົກກະຕິນອນເດິກແລ້ວສິວຊິຂຶ້ນບໍ່? ໂດຍ ຂຶ້ນແຖວໜ້າຜາກ ດຽວນີ້ກໍສິວເລີ່ມຍຸບແລ້ວທີ່ກິນໄປ. ແມ່ນບໍ່? ກໍຄືສິວໃຫຍ່ໆ ກໍຄືແບບມັນເລີ່ມຍຸບລົງ. ກິນແລ້ວສິວແຫ້ງເລີຍ? ໂດຍ ແຫ້ງ. ໂດຍ ແລ້ວກໍໜ້າກໍຄືແບບ ຕອນນັ້ນກໍຄືແບບແຫ້ງ ແລ້ວຕອນນີ້ກໍຄືແບບໜ້າຊຸ່ມ ຄືແບບຜິວຊຸ່ມ. ແຕ່ຜິວນ້ອງຫັ້ນເບິ່ງຄືນຽນຂຶ້ນ. ໂດຍ ຄືຊ່ວງແລ້ວນີ້ມັນຊິເປັນກະດັງກະດາວເນາະ. ໂດຍ ແມ່ນໆ. ເປັນແບບບໍ່ລຽບ. ໂດຍ ແລ້ວກໍເປັນແບບຜິວແຫ້ງ ບໍ່ຊຸ່ມ. ໂດຍ ກິນໄປແລ້ວຜິວຊຸ່ມ. ໂອເຄ. ໂດຍ ກໍຖືວ່າໄດ້ຜົນ. ນ້ອງເປັນຄົນຜິວຂາວຢູ່ແລ້ວ ແຕ່ວ່າບັດຫຼັງກິນໄປນີ້ນະ ແບບຮູ້ສຶກວ່າຕົວເອງອໍຣາຂຶ້ນອີກບໍ່ ຫຼືວ່າຍັງຮູ້ສຶກແບບຄືເກົ່າ? ກໍຮູ້ສຶກແບບເລີ່ມໃສເດ້ ເພາະວ່າກິນໄດ້ປະມານ 8 ມື້ 9 ມື້. ນ້ອງອໍຣາແລ້ວ ແຕ່ວ່າຜິວນ້ອງຫັ້ນຊິບໍ່ສະໝ່ຳສະເໝີ. ໂດຍ ແມ່ນ. ຕັ້ງແຕ່ຄໍຈົນຮອດໜ້າຊິບໍ່ສະໝ່ຳສະເໝີ ແຕ່ຕອນນີ້ແຂນກັບຄໍນີ້ເລີ່ມເປັນສີຜິວດຽວກັນ. ໂດຍ ຖືກບໍ່? ໂດຍ. ເພາະທ່ຽວແລ້ວນີ້ຫັ້ນ ແຂນກັບຄໍຄົນລະສີ. ໂດຍ ຖືກບໍ່ຖືກ? ໂດຍ ແມ່ນ. ແລ້ວກະເວລາທີ່ເຮົາລ້າງໜ້າມາ ຄໍກັບໜ້າເຮົາຊິເປັນຄົນລະອັນເລີຍ. ໂດຍ. ແຕ່ຕອນທີ່ເຮົາລ້າງແລ້ວ ຄໍກັບໜ້າຊິບາລານກັນບໍ່? ໂດຍ ແມ່ນ ມັນກະໄຄຂຶ້ນແຫຼະ ເພາະວ່າຕອນນັ້ນຫັ້ນມັນຈະເປັນແບບຄໍກັບໜ້າຄົນລະສີເລີຍ. ອໍ ໂອເຄ ກໍຄືມັນຄ່ອຍໆຂຶ້ນ ດີຂຶ້ນເປັນສະເຕັບເນາະ. ໂດຍ ແມ່ນແລ້ວ. ໂອເຄ ຂອບໃຈຫຼາຍໆ. ໂດຍ ໂດຍ ຂອບໃຈຄືກັນ. ດຽວທິດໜ້າເອື້ອຍຊິລົບກວນມາອີກເທື່ອໜຶ່ງເນາະ. ໂດຍ. ກໍຄືຈົນຄົບເດືອນໜຶ່ງທີ່ເອື້ອຍໃຫ້ຫັ້ນແຫຼະ. ໂດຍ. ໂອເຄ. ໂດຍ ກະ ເຖິງຊິນອນ 2 ໂມງ ແຕ່ກໍນອນຫຼັບສະໜິດ. ແຕ່ວ່າມັນກໍຮູ້ສຶກວ່າໄຄຂຶ້ນນະ ການນອນແບບແຕ່ລະເທື່ອກໍຈະນອນແບບ 3 ໂມງ ກະໄຄຂຶ້ນ ກໍນອນແບບ 1 ໂມງບໍ່ ແບບຊີ້ນະ ກໍນອນໄວຂຶ້ນ. ແມ່ນ ຮູ້ສຶກແບບວ່ານອນ ກໍຢາກນອນໄວຂຶ້ນຢູ່ໃດ໋. ດີຫຼືບໍ່ດີ? ດີ ກໍດີ ທີ່ວ່ານອນໄວ ເປັນຄົນທີ່ແບບວ່າຢາກນອນໄວຢູ່ ແຕ່ວ່າຫາກ ຊິວ່າຫຍັງວະ ນອນບໍ່ຫຼັບ. ອໍ ເອື້ອຍຄິດວ່າເຈົ້າເຮັດວຽກເດິກຊັ້ນດອກ. ບໍ່ແມ່ນ. ອໍ ແມ່ນ. ໂອເຄ. ສະບາຍດີແອມ ເຫັນທຸກຄົນມື້ນີ້ແຮັບປີ້ ເຮົາກໍແຮັບປີ້. ແມ່ນຫວາ? ແມ່ນ. ກໍຄືຄົນອື່ນຄືແບບນ້ຳໜັກເນາະ ແຕ່ຂອງໂຢຫັ້ນຖາມວ່າ ອັນແບບການປ່ຽນແປງກໍຄືຫັ້ນແຫຼະ ຕາມທີ່ໄອ້ເບິ່ງກໍຄືມັນຈະເປັນຈຸດເປັນຈຸດຂາວໆຈັ່ງຊີ້ ແຕ່ວ່າມັນກໍຍັງບໍ່ວ່າບໍ່ເຊົາເລີຍ ເພາະວ່າຫາກະອາທິດແລກທີ່ກິນ ແຕ່ວ່າການປ່ຽນແປງຫັ້ນ ໂຢຮູ້ສຶກໄດ້ວ່າແບບ ຄືໜຶ່ງ ໂຢແຕ່ງໜ້າແລ້ວມັນຮູ້ສຶກວ່າມັນຕິດໜ້າໄດ້ປົກກະຕິ. ແມ່ນ ຈາກປົກກະຕິເຮົາແຕ່ງໜ້າແລ້ວແບບວ່າມັນ ເຂົາເຈົ້າເອີ້ນໜ້າແບບມັນຟູ ແຕ່ອັນນີ້ຫັ້ນມັນຕິດ ມັນຕິດແລ້ວແບບວ່າມັນຮູ້ແບບວ່ານຽນຂຶ້ນ. ໂອເຄ ແລ້ວກະຫຼັງຈາກທີ່ຕື່ນນອນກໍຄືແບບວ່າເຮົາຮູ້ສຶກວ່າຫຼັງຈາກທີ່ເຮົາຕື່ນມາແບບ ບໍ່ຄືໄກ່ຕົກນ້ຳ. ແມ່ນ. ບໍ່ຄືໄກ່ຕົກນ້ຳ. ແມ່ນ ກໍປະມານແບບວ່າມັນບໍ່ເບິ່ງຄືໂຊມ ມັນຄືແບບວ່າ ມັນເຮັດໃຫ້ເຮົາແບບວ່າເບິ່ງຄືເຮົານອນອີ່ມ. ອ່າຮະ ແມ່ນ ທັງໆທີ່ເຮົານອນບໍ່ອີ່ມ. ໂອເຄ ແຕ່ມັນກະອີ່ມ ມັນກະເຮັດໃຫ້ໜ້າເຮົາແບບ ແຕ່ຮູ້ສຶກບໍ່ວ່າກິນແລ້ວຮູ້ສຶກວ່າເຮົານອນສະໜິດຂຶ້ນ? ນອນສະໜິດ ແລ້ວກະຕື່ນຂຶ້ນມາບາງທີແບບວ່າ ເອົາຈິງໆ ບາງຄົນແບບວ່າຕື່ນເຊົ້າແລ້ວບໍ່ຢາກຕື່ນ ແຕ່ໂຢຮູ້ສຶກວ່າໂຢກິນໂຕນີ້ແລ້ວແບບວ່າໂມງປຸກປຸບ ເຮົາບໍ່ຕ້ອງໄປກົດໂມງ ເອົາຕໍ່ໄປເລື່ອນໆຫັ້ນນະ ຄືລຸກເລີຍ. ຄືຄູ່ເທື່ອເອື້ອຍຕ້ອງຖ້າ. ບໍ່ ບໍ່ ຕົງໂມງຢູ່ ແຕ່ແບບວ່າມັນແບບວ່າເຮັດໃຫ້ເຮົາແບບບໍ່ອືດອາດຫັ້ນນະ. ໂອເຄ ຕື່ນແລ້ວກໍແບບຕື່ນເລີຍຊີ້ນະ. ອໍ ຄູ່ເທື່ອນັດເຕັ້ນຊູມບາຢູ່ປະມານໝ່ອງ 10 ໂມງເຄິ່ງ ໂຢໂຢຊິມາປະມານໝ່ອງ 11 ໂມງ. ອັນນີ້ເວົ້າຫຼິ້ນ ບໍ່ໄດ້ແມ່ນຄວາມຈິງ. ນັ້ນແຫຼະ ປະມານນັ້ນ ສຳລັບແບບເອຟເຟັກທີ່ແບບວ່າເຮົາຮູ້ສຶກເພິ່ງພໍໃຈໃນໂຕນີ້. ແຕ່ມື້ນີ້ເອື້ອຍຊິຂໍຖ່າຍຮູບໂຢຢູ່ບ່ອນຄໍ ບ່ອນແຂນຄືນອີກເທື່ອໜຶ່ງ ເພາະເອື້ອຍຮູ້ສຶກວ່າຄໍ ຂໍ້ນີ້ຊິດີກວ່າຖ້ຽວກ່ອນ. ໄດ້ ເພາະວ່າມື້ນີ້ໂຍ ມັນຄ້າຍໆຄືຮູຂົນໄກ່ທີ່ເຮົາໄປລົກໜັງມັນຫັ້ນນະ ມັນຊິແບບຄ້າຍໆຈັ່ງໃດ ຂົນໄກ່ເວລາເຮົາລົກໜັງແລ້ວມັນກໍຊິແບບເປັນຕູດ ເປັນຕູດ ເປັນຕູດເນາະ ຜິວມັນຊິບໍ່ລຽບ. ແຕ່ຮູ້ສຶກວ່າຖ້ຽວນີ້ໂຍລຽບຂຶ້ນ ຊິງາມຂຶ້ນກວ່າເກົ່າກັບບາດນີ້ເນາະ. ສາທຸ. ໂອເຄ ຊັ້ນຕອນນີ້ເອື້ອຍກະຕ້ອງຂໍປິດສ່ຳນີ້ ແລ້ວເຈີກັນອາທິດໜ້າວ່າຊິ ເຫັນຜົນກັນໃດ ອັນໃດອີກ ໂຍຊິເຫັນຜົນແນວໃດ ແລ້ວກະທຸກຄົນທີ່ວ່າເຂົາເພິ່ງພໍໃຈກັບຜະລິດຕະພັນທີ່ເຂົາເຈົ້າກິນແລ້ວມັນລົງ ແຕ່ກໍລົງແທ້ໃດ໋. ຮູ້ສຶກມື້ນີ້ແບບທຸກຄົນມາແບບ ແຮັບປີ ແຮັບປີ ໜ້າຕາແບບຍິ້ມເຂົ້າມາຕັ້ງແຕ່ແບບ ຕັ້ງແຕ່ໄກ ແບບວ່າເຂົາເຈົ້າແບບ ຊິວ່າແນວວ່າ ເຂົາເຈົ້າຮູ້ສຶກແບບມີການປ່ຽນແປງ ເຖິງວ່າມັນຊິບໍ່ຫຼາຍ ແຕ່ໂຍຮູ້ສຶກວ່າໂຍເປັນຄົນນັ່ງຈົດນ້ຳໜັກຫັ້ນນະ ໂຍຈະຕົກໃຈເດ້ ບາງຄົນກໍຈົດ 3 ໂລ. ໄດ້ຫົວຂວັນທີ່ສຸດກໍຄືຫົວຂວັນອິວກັບຈິມເນາະ. ຈິມບອກວ່າ ໂອ້ ເບິ່ງແມ ສົ້ງໂຕນີ້ນະ ປົກກະຕິນະ ຂ້ອຍຊິບໍ່ກ້າໃສ່ ແລ້ວກໍຊິເອົາເສື້ອເໜັບໃນ ແຕ່ມື້ນີ້ຂ້ອຍເອົາເສື້ອເໜັບໃນໄດ້ ເອົາເສື້ອເຂົ້າໃນ. ແລ້ວກໍໂດຍສະເພາະອິວບອກວ່າ ເວລາເອື້ອຍຮູ້ບໍ່ ເວລາໄປອາບນ້ຳ ທ້ອງມັນຊິພັບ ແຕ່ຕອນນີ້ທ້ອງມັນເລີ່ມແບບ ໄດ້ປົກກະຕິເນາະ. ແມ່ນ. ນ້ອງເປຍກໍຮູ້ສຶກວ່າລົງຮອດ 3 ໂລ. ແມ່ນ ເປຍລົງຫຼາຍສຸດ ແລ້ວເຫັນເລີຍວ່າໂຕລາວກະຊັບເຂົ້າ. ດຽວທິດໜ້າເຮົາມາເບິ່ງວ່າໃຜຊິຫຸ່ນລົງກວ່າໃຜເນາະ. ໃຜຊິປ່ຽນແປງໄປຫຼາຍກ່ອນໝູ່. ແມ່ນລະ ໂດຍສະເພາະໄອ້ແອມປ່ຽນມາແລ້ວ.